ນີ້ເບິ່ງດູ ເບິ່ງດູ 16 ໂລ. ໂອ້ ຊິງບັດນີ້ເຄີຍບໍ່ ໃຜເຄີຍເຫັນ ຕົກປາທ່ານຜູ້ຊົມ. ນີ້ເຫັນບໍ່? ປາຫຍັງນີ້ເຮີ້ຍ? 16 ໂລ. 16 ໂລ ງາມເລີຍ. ງາມເລີຍ. ນັ້ນກະສອບປາບໍ່ນະ 16 ໂລນະ? ແມ່ນ. ປາ ເບິ່ງ ເບິ່ງທາງໃນ ເປີດໃຫ້ເບິ່ງແດ່. ອໍ ໂຕເຮັດໄດ້ນີ້ ໃສ່ມອງບໍ່? ຂວາງແຮ ຂວາງແຮ. ໂອ້ ຢາກເຫັນເດ້ຕົ້ນຂວາງ. ມື້ອື່ນໄປອີກບໍ່? ບໍ່ໄດ້ໄປ. 16 ໂລບໍ່ໃນກະສອບ? ສົ່ງເຂົ້າປຽກກໍງາມໆເດ້ພີ່ນ້ອງ. ໂອ້ ຕາແພງແທ້ ສົ່ງເຂົ້າປຽກນີ້. ສາວງາມບ້ານປ່າທ່ານຜູ້ຊົມ. ຊື່ໃດກ່ອນນ້ອງນະ? ຊື່ວາດ. ນ້ອງວາດ. ນາງວາດສະໜາ. ນາງວາດ. ໂອ້ ສວຍເນາະ ສາວງາມບ້ານປ່າເລີຍທ່ານຜູ້ຊົມ. ທິດາ ບໍ່ແມ່ນປານວາດບໍ່ເອີຍ? ໂອ້ຍ ສ່ຳນັ້ນພຸ້ນລະ. ເຂົ້າປຽກບໍ່ຕຽງມາແລ້ວ. ໂອ້ ຄືເປັນຕາກິນແທ້ ເປັນຕາກິນແທ້. ໂອ້ ເປັນຕາແຊບຢູ່ເດ້ ຕາແຊບອີ່ຫຼີ. ມັນແຊບຕັ້ງແຕ່ຄົນອັນເອົາມາພຸ້ນນະ. ບໍ່ສົມກັບຢູ່ບ້ານປ່າເນາະເຮີ້ຍ. ແມ່ນໆ ມີຮອດເຂົ້າປຽກ ແມ່ນໆ ມີຮອດມິນິມາດ ເຄື່ອງຂາຍພຸ້ນເນາະ. ເຄື່ອງຂາຍຄົບ ແລ້ວກໍມີທະນາຄານອີກຢູ່ນີ້. ໂອ້ ໂອນເງິນໂອນຄຳໄດ້ ມີ QR ອີກ. ມາ ນັ່ງກິນເຂົ້າກັນ. ມາຢູ່ພີ້ຈັກປີແລ້ວກໍເອື້ອຍ? 16 17 ປີແລ້ວ. 17 ປີ ເປີະໝໍ້ເປີະຈູ້ແລ້ວເນາະ. ເປີະໝໍ້ເປີະຈູ້. ບໍ່ຍອມກັບໄປຢູ່ໃຊ້ຊີວິດຢູ່ພຸ້ນ. ມັນວຸ່ນວາຍ ໄປທ່ຽວມາ. ມີເນາະ ຢູ່ພຸ້ນກໍເນາະ. ເຮືອນເພິ່ນຢູ່ທ່າແຂກ ຫຼັກ 2 ພຸ້ນສະໜາມ. ຫັ້ນເນາະ ກໍໄປຈອບຢູ່ເນາະ ເຮືອນກໍເນາະ. ໄປເສຍຄ່ານ້ຳຄ່າໄຟ ເສຍສຳມະໂນ. ໂດຍ ໂດຍ. ໂອ້ ບໍ່ເປັນຫຍັງເສຍຢູ່ບໍ່? ຢູ່ພຸ້ນນະ ຢູ່ພີ້ ເອົ້າ ສຳມະໂນ ສຳມະໂນເຮົາຍັງຢູ່ພຸ້ນເດ້ ສະ ເຮົາກໍໄດ້ເສຍແຫຼະ. ແຕ່ວ່າເພິ່ນມາເປີດຮ້ານຂາຍເຄື່ອງຂາຍຂອງເນາະ. ໂອ້ ແຕ່ເຈົ້າເຮັດແນວໃດ ເຈົ້າຜະລິດລູກໄດ້ງາມແທ້. ບໍ່ ເອື້ອຍລາວກໍງາມຄືກັນໃດ໋. ແລ້ວແຕ່ເດີ ແຕ່ເຈົ້າເວົ້າກັນເອງຊັ້ນນະ ແກ້ບັນຫາ. ຮູ້ບໍ່ນີ້ ແຕ່ກ່ອນນີ້ດາລາໄດ໋ຫັ້ນນະ. ໂອ້ ບໍ່ທຳມະດາເດ້ລາວນະ. ດາລາເດີ ຊິບອກໃຫ້. ເອົາ ດຽວເຮົາກິນເຂົ້າກັນ. ໂອ້ ບໍ່ຈ້ອຍ ມາແລ້ວ ມາແລ້ວທ່ານຜູ້ຊົມ ຫອມກຸ່ນໆ. ກິນກ່ອນ ກິນກ່ອນ. ຫຼັງຈາກນັ່ງເຮືອນັ່ງແພມາ ມີມະນາວອີກເດ້ ເບິ່ງແໝ ມີທຸກຢ່າງ. ນັ່ງເຮືອນັ່ງແພມາເມື່ອຍໆ ກໍກິນກ່ອນທ່ານຜູ້ຊົມ. ອັນນີ້ ປ້າ ເພຍແຮງຂະໜາດ ມື້ແລງນີ້ຄືຊິຫຼັບຄັກ ຄືຊິເປັນຢານອນຫຼັບເລີຍແຫຼະມື້ນີ້. ບ່ອນນອນຍັງບໍ່ທັນໄດ້ຮູ້ເລີຍ. ເອົ້າ ຢາກຊິຮູ້ນອນໃສ. ບ່າວຈ້ອຍກໍຝາກຄວາມຫວັງນຳບ່າວຕຽງຄຳພຸ້ນແຫຼະ. ບໍ່ໃຫ້ຫ່ວງ ການນອນການເຊົານີ້ມັນຢູ່ໃສຢູ່ໃສ. ມານຳບ່າວຕຽງເຂດນີ້ ບອກເລີຍວ່າບໍ່ໃຫ້ຫ່ວງພີ່ນ້ອງ. ນອນກາງດິນກິນກາງຊາຍແນ່ນອນ. ເອົາແລ້ວ ບໍ່ຕ້ອງຫ່ວງ. ເອົ້າ ຂໍໂຕກິນເຂົ້າກ່ອນທ່ານຜູ້ຊົມ. ກ໋ວຍຕຽວ ກ໋ວຍຈັບເພິ່ນວ່າ ເຂົ້າປຽກບ້ານເຮົາຫັ້ນລະ. ສະບາຍດີທ່ານຜູ້ຊົມ. ຫຼັງຈາກກິນເຂົ້າອີ່ມແລ້ວເນາະ ເຮົາກໍຫາບ່ອນນອນບ່ອນພັກແລ້ວບັດນີ້ນະ. ຫາບ່ອນນອນບ່ອນພັກໄປທ່ານຜູ້ຊົມ. ຮອດໝູ່ບ້ານ ໝູ່ບ້ານໝາກເຟືອງ. ໂອ້ ບັນຍາກາດສຸດຍອດເລີຍບ້ານນີ້ທ່ານຜູ້ຊົມ. ເຫັນບໍ່? ໝອກເນາະ. ກາບສະບາຍດີກັນອີກຄັ້ງໃນຊ່ວງຍາມແລງ. ຄືຕອນນີ້ເຮົາຍັງບໍ່ທັນໄດ້ຮູ້ໄດ້ວ່າເຮົາຊິນອນໃສ ບ່າວຕຽງຊິພາທີມງານໄປນອນໃສ ຍັງບໍ່ຮູ້ເນາະ. ເພາະວ່າເຮົາປົກກະຕິເນາະ ຖ້າວ່າເຮົາເຂົ້າໄປເຂດນອກ ເຂົ້າໄປເຂດນອກແຖວຊົນນະບົດແຖບນີ້ ໂດຍສະເພາະເມືອງນາກາຍຂອງເຮົານີ້ ສຳຄັນຄືໄປຫານາຍບ້ານກ່ອນ. ນອນນຳນາຍບ້ານກ່ອນເນາະ. ແມ່ນ. ໄປຫາສົມທົບເພິ່ນກ່ອນ. ແຕ່ຄືບ່າວຕຽງນີ້ມານີ້ນີ້ ເຂົາຮູ້ເບິດບ້ານລະ. ເຂົາຮູ້ແລ້ວເນາະ. ເຂົາຮູ້ເບິດລະ. ຖິ່ນຖານບ້ານເພິ່ນ ເຄີຍເຄື່ອນໄຫວວຽກງານແຖວນີ້ ຄືຮູ້ເບິດເລີຍລະ. ກະຊິສະບາຍຂຶ້ນແດ່ເນາະ. ແມ່ນໆ ກະສະຖານທີ່ທີ່ເຮົາໜ້າຈະພັກເຊົາກໍຄືໜ້າຈະຫໍພັກຄູ. ໂອ້ ມີຄູມີແພດແຖວນີ້ ຄືໄປເພິ່ງພາໄດ້ນະ. ໂອ້ ສະຖານທີ່ທາງລາຊະການ. ໂອ້ ເພິ່ນກະເອື້ອອຳນວຍໃຫ້ແຂກຢູ່ ກະຄົນລຶ້ງເຄີຍກັນຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ຮ້ານຫຼາຍເດ້ແຖວນີ້ເດ້. ໂອ້ ເປັນບ້ານຈຸດສຸມ ບ້ານໜ້າດ່ານ. ບ້ານ ໜ້າດ່ານ. ບ້ານໝາກເຟືອງເນາະ. ບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ. ແຂວງຄຳມ່ວນທ່ານຜູ້ຊົມ. ອັນນີ້ທາງເຂົ້າເດ້ເນາະ. ໂອ້ ຖ້າເຮົາມາທາງລົດ ເຮົາຊິເຂົ້າທາງນີ້ ໄປບ້ານຕອງທາງນັ້ນ ໄປທາງນັ້ນອີກ 10 ກວ່າບ້ານ. ໂອ້ ແຕ່ວ່າເຮືອນຊານເພິ່ນໃຫຍ່ເດ້ທ່ານຜູ້ຊົມ. ດຽວເຮົາຊິມາເບິ່ງປ້າຍ ທາງລົດມໍເຕີໄຊນີ້ມັນຊິຍາກເດ້ທ່ານຜູ້ຊົມ. ເຮົາກໍເລີຍມາທາງເຮືອ. ພາເບິ່ງປ້າຍ ບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ. ຊູມເຖິງບໍ່ນໍ? ແຕ່ວ່າເຮົາມາທາງເຮືອ ທາງລົດກໍມີແຕ່ໄປຈອດໝ່ອງເກົ່າຫັ້ນແຫຼະທ່ານຜູ້ຊົມ. ໄປຈອດບ່ອນເຂົາທຽນເຮືອຫັ້ນ ແລ້ວກໍໄດ້ ແຕ່ຕົ້ນທາງແມ່ນໄດ້ຂີ່ເຮືອຄືເກົ່າ. ໂອ້ ຂຶ້ນມານີ້ມີຮ້ານຄ້າຫຼາຍເນາະ ມີຮ້ານ ໂອ້ ມືດເນາະ ຮ້ານຄ້າ ຍັງບໍ່ເປີດໄຟເນາະ. ໂອ້ ເພິ່ນເປັນຫ່ວງເປັນໃຍ ເປີດຮ້ານຄ້າລໍແຕ່ເຮົາເດ້ທ່ານຜູ້ຊົມ. ໂອ້ຍ ບຸນສານຢູ່ນີ້ຫຼາຍເດີ. ໂອ້ ຕົວນີ້ກໍຮ້ານໜຶ່ງ ໃຄແນ່ມີຮ້ານຄ້າເນາະ. ເຖິງວ່າຈະມາຊົນນະບົດຢູ່ ໝູ່ບ້ານທີ່ບໍ່ມີໄຟຟ້າຢູ່ ແຕ່ມີຮ້ານຄ້າຮ້ານຂາຍ. ນີ້ຊາວບ້ານເພິ່ນອອກຫາຍ່າງຫຼິ້ນ. ໂອ້ ເຮີ້ຍ ຖືນ້ຳຊ່ອຍໜ້ອຍກວ່າ. ນີ້ພາລະເຮົາອີກ. ກິນນຳກັນຫັ້ນລະ ກິນນຳກັນຫັ້ນລະ. ໃນກະເປົານ້ຳ ຈຳບໍ່ລືມ. ບ່າມັນຊິລິດແລ້ວ ຖືກະເປົານີ້. ສຳບາຍດີ ສຳບາຍດີ. ພາກັນໄປທາງໃດ? ໄປໃສລະ? ໄປຮ້ານ ໄປຊື້ເຄື່ອງ. ໂອ້ ຍ່າງເລາະກັນແບບນີ້ແຫຼະເນາະ. ສັນຍານທາງນີ້ໄດ້ບໍ່ເຮີ້ຍ? ເຊັກສັນຍານເບິ່ງກ່ອນ. ຫຼັກ 9 ຢູ່ເດີແທ້ວ. ເອົາ ໄດ້ບໍ່ຂີດໜຶ່ງ? ໂອ້ ໄດ້ຢູ່ປະມານຂີດສອງຂີດ ໄດ້ປະມານຂີດສອງຂີດ ໄດ້ຢູ່ ໄດ້ຢູ່. ເຮົາຍັງບໍ່ຮູ້ໄດ໋ຊິນອນໃສທ່ານຜູ້ຊົມ. ບັນຍາກາດກໍຄ່ອນຂ້າງຈະມືດຄຶ້ມ ຕາເວັນມັນຕົກແລ້ວ ກໍເລີ່ມມືດແລ້ວ. ແຕ່ວ່າຢູ່ປ່າຢູ່ເຂົາຢູ່ເລິກຢູ່ເນາະ ແຕ່ວ່າເຮືອນຊານເພິ່ນໃຫຍ່ເນາະເຮີ້ຍ ຫຼັງໃຫຍ່ຈົບເຈືອເດ້. ມີຮອດສຸກສາລາພຸ້ນຕິບ້ານ. ໂອ້ ມີສຸກສາລາປະຈຳອີກເນາະ. ໜ້າຈະເປັນບ້ານໃຫຍ່ບ້ານໜຶ່ງແລ້ວເນາະ. ໂຮງຮຽນກໍມີບໍ່? ມີເນາະ ມີຄູມາສອນນີ້. ມາຖ່າຍຮູບ ຖ່າຍຮູບ. ເອົາ ບລັອກນີ້ມາແຕ່ໃສເອີຍ ມາເຮັດຢູ່ນີ້ເນາະ. ໂອ້ ມີລົດຈັກຂີ່ຂ້າງໃນໄດ໋ບາດນີ້. ໂອ້ ເຮືອບໍ່ນີ້? ປາໂຕ ເຫຼັ້ມບັກໃຫຍ່ເລີຍ. ເຮືອໂດຍສານໂຕ. ໂອ້ 50 ພຸ້ນ. ສະແດງວ່າເຮັດເອົາເອງຢູ່ນີ້ເດ້ເນາະ. ສະແດງວ່າມີຊ່າງເຮືອໄດ້ຢູ່ໃນບ້ານນີ້. ໂອ້ ບ້ານແກ່ມນ້ຳເປັນໝົດທຸກບ້ານເນາະ. ເຂົາຕ້ອງເຮັດເຮືອເປັນ. ໂອ້ ສຸດຍອດເຮືອ. ໂອ້ ເຮືອນເພິ່ນໜາແໜ້ນເດ້ທ່ານຜູ້ຊົມ ມາພີ້. ເຖິງຈະເປັນໝູ່ບ້ານຊົນນະບົດຢູ່ ແຕ່ວ່າໜາແໜ້ນໃຫຍ່ໂຕ. ເລາະຍາມແລງເລີຍທ່ານຜູ້ຊົມ ຫາເຮືອນນອນພ້ອມ. ຖ່າຍໄປເລີຍບໍ່? ເອີ ລຽວຖາມເລີຍໄດ໋. ຫາເລາະເຮືອນນອນເດ້. ຊາວບ້ານໄປໃສໝົດລະ? ບ້ານນີ້ບໍ່ມີໄຟຟ້າເດ້ທ່ານຜູ້ຊົມ ໃຊ້ແຕ່ໂຊລາເຊວ. ອຸທິຍານແຫ່ງຊາດນາກາຍນ້ຳເທີນ. ໂອ້ ໂອ້ ເຮືອນຫຼັງນີ້ ໂອ້ ຄັກເລີຍເວີຍ. ຕ້ອງເປັນບັນຍາກາດຍາມເຊົ້າ ຈັ່ງມາຖ່າຍອີກເທື່ອໜຶ່ງເນາະ. ຕອນນີ້ເຮົາຫາເຮືອນນອນກ່ອນ. ຈັກຫຼັງຄາເຮືອນ? ໄດ້ບໍ່ຂໍ້ມູນ? ລືມເລີຍ 2 ປີແລ້ວ. ບ້ານໃຫຍ່ຈົບເຈືອ ເຮືອນຊານໜາແໜ້ນ. ໝູ່ບ້ານແຫ່ງນີ້ເຂົາເຈົ້າໃຊ້ຊີວິດຢູ່ນີ້ຫຼາຍປີແລ້ວທ່ານຜູ້ຊົມ. ທາງການເພິ່ນກໍໃຫ້ຍ້າຍອອກຢູ່ ແຕ່ວ່າຍ້າຍອອກໄປແລ້ວບໍ່ມີພື້ນທີ່ທຳມາຫາກິນເນາະ. ເຄີຍຢູ່ໝ່ອງນີ້ມາດົນຫຼາຍປີແລ້ວທ່ານຜູ້ຊົມ. ໄປຢູ່ພຸ້ນແລ້ວບໍ່ມີພື້ນທີ່ ພື້ນທີ່ປຸກສ້າງນີ້ມີ ແຕ່ພື້ນທີ່ທຳມາຫາກິນເນາະ ບໍ່ມີ ບໍ່ມີໝ່ອງເຮັດ ເພິ່ນກໍບໍ່ຍອມຍ້າຍອອກເນາະ. ແລ້ວກໍຢູ່ກັນເລີຍບັດນີ້ເລີຍ ເພາະວ່າພື້ນທີ່ນີ້ກໍເປັນໝູ່ບ້ານໃຫຍ່ອີກໝູ່ບ້ານໜຶ່ງທ່ານຜູ້ຊົມ. ສ່ຳເຄິ່ງໜຶ່ງຂອງເມືອງນາກາຍແຫຼະ. ຖ້າຍ້າຍອອກໄປກໍ ໂອ້ ພໍແຮງ. ທາງອ້ອມລົງທ່ານ້ຳ. ໂອ້ ຮ້ານເພິ່ນນີ້ຄືເສົາບັກໃຫຍ່ແທ້ເນາະ. ວ່າ ເມືອງນາກາຍ ບ້ານໝາກເຟືອງ ມີບ້ານເລກທີ່ຂ້າງໃນເດ້ທ່ານຜູ້ຊົມ. ມີແຝງໂທລະທັດຂ້າງໃນ. ບາງຄົນກໍໃຊ້ເຄື່ອງປັ່ນໄຟເນາະ. ເຕີມນ້ຳມັນໃສ່ຮຽບຮ້ອຍ ປັ່ນ. ເຮົາ ຢູ່ນີ້ໄດ້ແຮງສຸດ ມາພັກຜ່ອນຢູ່ຮ້ານເພິ່ນກ່ອນ. ກິນເຂົ້າກັບຫຍັງເດ້? ແກງໜໍ່ໄມ້. ລູກສາວບໍ່ນີ້? ບໍ່ ຫຼານສາວ. ຫຼານສາວຢູ່ ລູກສາວໃຫຍ່ສ່ຳນີ້ ລູກສາວປານນີ້ແມ່ໄມ່ 50 ແລ້ວ. ວ່າດອກ 10 ປາຍປີນີ້ ລູກສາວເຮົາກໍຍັງ 10 ປາຍປີ. ນີ້ແມ່ຄ້າເພິ່ນ ໂອ້ ມືດເດ້ເນາະ ກ້ອງ ມີໄວຟາຍອີກ ວ່າດອກເຮີ້ຍ. ຊີວິດ ເພິ່ນເດ້ ແມ່ຄ້າຊື່ໃດກໍແມ່ຄ້ານະ? ຊື່ໜ່ອງ. ໜ່ອງ. ໂດຍ. ອັນນີ້ໃຫ້ ເວົ້າອີ່ຫຼີລະ ອັນ ລາວງາມອີ່ຫຼີເດ້. ງາມ ງາມ ແມ່ຄ້າ ແມ້ແຕ່ຫຍ້ຳເຂົ້າກໍຍັງງາມນະ. ໝໍຊອຍກັນເນາະ. ເວົ້າ ຊ່ອງນີ້ເຮົາບໍ່ຢາກເວົ້າຫຼາຍ ຊ່ອງນີ້ ຈະໄດ້ເຂີນນະ ເຂົ້າບໍ່ ເຂີນກິນເຂົ້າບໍ່ແຊບເລີຍ. ບໍ່ງາມຊິມາ ໂອ້ຍ ບໍ່ໄດ້ ບໍ່ໄດ້ ເກືອບ ເກືອບຫຼຸດ ເກືອບ ເກືອບຫຼຸດ. ເອີ ເພິ່ນກຳລັງກິນເຂົ້າກິນນ້ຳ ໃຫ້ເວລາເພິ່ນສ່ວນໂຕຊະ. ດຽວເຮົາຊິຫາທີ່ພັກທີ່ພັກຜ່ອນກ່ອນ ທ່ານຜູ້ຊົມເອີຍ. ນີ້ ຢາກກິນນ້ຳຫຍັງກໍໄດ້ກິນໝົດຮ້ານ. ໂອ້ ຮ້ານເພິ່ນກໍໃຫຍ່ໂຕມະໂຫລານຂະໜາດເນາະ. ມາຖ່າຍເຮົານີ້ເຫັນບໍ່? ນີ້ເດ້ ເຂົ້າຢູ່ ເຂົ້ານຳກັນຢູ່ຕະຫຼອດຢູ່. ມານຳດຽວ ບໍ່ຖ່າຍເອົາດຽວເລີຍ. ໂອ້ ຫາກັນມາເຫັນເພິ່ນເທື່ອດຽວ ຍັງຊັ້ນລະ. ເຮົານີ້ມານຳຈົນສຸດທາງ. ລາວງາມເດ້ ເຮົາກໍຢາກໃຫ້ FC ເພິ່ນ ເຮົາໄດ້ເຫັນຄົນງາມນຳແດ່. ຄັນວ່າເພິ່ນໂສດ ເຮົາກໍຢາກຖ່າຍໃຫ້. ມື້ອື່ນຈະມາເປີດໃຈຊະ. ໂອ້ຍ ຢ່າເຮັດອັນນັ້ນກວ່າ ຢ່າເຮັດອັນນັ້ນກວ່າ. ແມ່ນ້ອງ ແມ່ນ້ອງ ມີພ້ອມເພ ພ້ອມເພ. ເອີ ສາວນ້ອງ ວ່າແມ່ນ້ອງເນາະ. ເອີ ເວົ້າໄປ ເວົ້າໄປທົ່ວທີບ. ໂອເຄ ໂອເຄ ທ່ານຜູ້ຊົມ ພັກຜ່ອນກ່ອນ ດຽວເຮົາຫາທີ່ 16 ໂລ. ໂອ້ ສິ່ງແບບນີ້ເຄີຍບໍ່ ໃຜເຄີຍເຫັນ? ຕົກປາ ທ່ານຜູ້ຊົມ. ນີ້ ເຫັນບໍ່? ປາຫຍັງນີ້ເຮີ້ຍ? 16 ໂລ. 16 ໂລ ງາມເລີຍ. ງາມເລີຍ. ນັ້ນກະສອບປາບໍ່ນະ 16 ໂລນະ? ແມ່ນ. ປາ ເບິ່ງ ເບິ່ງທາງໃນ ເປີດໃຫ້ເບິ່ງແດ່. ອໍ ໂຕເຮັດໄດ້ນີ້ ໃສ່ມອງ ຄວາງແຮ ຄວາງແຮ. ໂອ້ ຢາກເຫັນເດ້ຕົ້ນຄວາງ. ມື້ອື່ນໄປອີກບໍ່? ບໍ່ໄດ້ໄປ. 16 ໂລບໍ່ໃນກະສອບນີ້? ແລ້ວ ອັນນີ້ອີກ ເອີ້ນປາຫຍັງນີ້? ປາປາກ. ປາປາກເປັນ ປາປາກຕາຍແລ້ວ ຕາຍແລ້ວ. ອໍ ໃຜເວົ້າຢູ່ນີ້ບໍ່ມີປາຂາຍ ເຈົ້າໄດ້ຍິນເລີຍເນາະ. ເອົາໄປຂາຍທາງໃດບັດນີ້? ປານ້ຳເຂື່ອນເນາະ ຫຼາຍເດ. ຄັນເຂົ້າຫັ້ນແຫຼະ. ຜູ້ປາຕົວນີ້ມັກໃຫຍ່ນະ ປາປາກ ທ່ານຜູ້ຊົມ. ທາງເມືອງໄທຈະເອີ້ນປາຫຍັງເນາະ? ເວລາທາງບ້ານເຈົ້າເອີ້ນປາຫຍັງນີ້? ປາປາກ. ປາປາກຄືກັນ. ທາງເມືອງໄທຫັ້ນເຮົາບໍ່ຮູ້ເອີ້ນປາຫຍັງ. ເອີ ຕິດສິ່ງນັ້ນມາ ສິ່ງກໍສິ່ງບູຮານນະ. ມາ ສິ່ງບູຮານ ບໍ່ມີແລ້ວທາງບ້ານອ້າຍເນາະ. ເຮົາບໍ່ໄດ້ໃຊ້ແລ້ວສິ່ງນີ້ ຍາກແລ້ວເດ້ ບັດນີ້ໄດ້ມີແຕ່ປະໃສ່ແລ້ວຕົວເລກແລ່ນຕະລິດໆເລີຍເດ້ນີ້. ຈັກໂລ? ເອົາ ເຄີຍເຫັນບໍ່ ວ່າຊິເອົາ ເຄີຍເຫັນບໍ່ ວ່າຊິເອົາ 20 ໂລ. ໃສ 20 ໂລ ເບິ່ງຢູ່ໃສ? ນີ້ເດ້ ຂີດມັນເນາະ 20 ມັນນີ້ ນີ້ ມາ ເຈາະຕໍ່ໄປ ເອີ ຕະປູໄປເຕີມ. ເອີ ຊິພາກັນເອົາຈັກໂລນີ້? ລາວຢາກໄດ້ 20 ໂລ ພໍດີເລີຍ. ພໍດີເປະເລີຍບັດນີ້. ໄດ້ເດີ. ໂອ້ ແມ່ ແມ່ ແຖມ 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 ແຖມ. ຜູ້ນີ້ແມ່ຄ້າບໍ່? ຜູ້ນີ້ມາຊື້ນຳບໍ່? ແມ່ນ. ເອີ ລາວມາຊື້ຕໍ່. ເອີ ໂລເທົ່າໃດນະບ່າວ? ໂລ 20 ພັນ. ໂລ 20 ພັນ ສອງສີ່ ພໍດີ 400,000 ເນາະ. ຊື້ມາຕົ້ມ. 10 ໂລກໍ 200,000. ເອົາ ໝົດແລ້ວເດ້. ໝົດລະ. ເພິ່ນຂາຍໝົດເລີຍ. ແຖມໂຕໜຶ່ງມາຍັງ ແຖມໂຕໜຶ່ງ ແບກເມືອເລີຍບາດນີ້. ເມືອລະ ໂອ້ ອ່ອງປາ ມືດແລ້ວຊິໄປຂາຍໃສເຮີ້ຍ? ເອົາລົງມາຂາຍຢູ່. ລາວມີວຽກເບີ. ໂອ້ ລາວມີວຽກ ມີວຽກມີງານໃນເຮືອນເນາະ. ເຮົາບໍ່ຊື້ ເຮົາມາກິນກໍໄດ້ບໍ່ມື້ອື່ນນີ້. ໄດ້ ມາກິນ ມາກິນ ມາກິນເຂົ້າຢູ່ເຮືອນເລີຍ. ເອີ ຕອນໃດ? ກໍຕອນເຊົ້າຫັ້ນແຫຼະ. ຕອນເຊົ້າເນາະ ປະມານ 7 ໂມງ. ອັນນີ້ສະບາຍດີ FC ກ່ອນລະ. ນ້ອງຫຍັງເກາະ? ນ້ອງສຸລິນດາ. ນ້ອງສຸລິນດາ ທ່ານຜູ້ຊົມ. ເອົາໃຫ້ເຮົາ ເອົາແມ່ ເອົາປາ. ໂອ້ ເບິ່ງໃຫ້ອ້າຍເພິ່ນຈັບ. ຂໍຂອບໃຈ ຂໍຂອບໃຈ ຂໍຂອບໃຈ. ອັນນີ້ເພິ່ນໃຫ້ປາທີມງານເຮົາມາກິນ. ຖ່າຍຄລິບແລ້ວກໍຍັງໃຫ້ອີກ. ຕົວໃຫຍ່ລະຂາຍໝົດແລ້ວ. ເອີ ຕົວນ້ອຍເຮົາກິນເນາະ. ບໍ່ ຕົວ ບໍ່ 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 ຕົວນ້ອຍ ຕົວໃຫຍ່ເຮົາປ່ອຍ ຕົວນ້ອຍເຮົາກິນນີ້ເດ້. ໂອ້ຍ ໄດ້ຍິນຢູ່ບໍ່? ຕົວໃຫຍ່ເຮົາປ່ອຍ ຕົວນ້ອຍເຮົາກິນ ກົງໆ. ຕົວນັ້ນບໍ່? ເອີ ເອີ ເອົາ ເອົາ ຕາມ ນີ້ບັນຍາກາດຍາມຄ່ຳຄືນ ທ່ານຜູ້ຊົມ ມາຫຼິ້ນເຮືອນນ້ອງລິນດາເພິ່ນນີ້ ທ່ານຜູ້ຊົມ ນ້ອງລິນດາສາວງາມບ້ານປ່າເດ້. ຊິໄປທາງໃດ? ນ້ອງສຸລິນດາ. ນີ້ນັ່ງຫຼິ້ນຢູ່ຄັກເລີຍນີ້. ປ້າດໂທ້ ບັນຍາກາດ ຂີ້ເຕົາໄຟ ຕ້ອງໜ້າໜາວເດ້ເຮີ້ຍ. ແມ່ນ ຕ້ອງຍາມໜາວ. ແມ່ນໆໆ ແບບ ອັນນີ້ມັນຍາມຮ້ອນ ມັນ ຍາມຮ້ອນກໍໄດ້ຄືກັນ. ປ້າດໂທ້ ເຮັດແຕ່ງຢູ່ຄົວກິນ ບໍ່ຊິ ເຈົ້າເຄີຍເຫັນບໍ່? ເບິ່ງຫິ້ງຄອກຫິ້ງຄາເພິ່ນນີ້. ແມ່ນຫຍັງອັນນີ້? ແມງກຸດຈີ່. ແມ່ນຫວາ? ແມງກຸດຈີ່ຕິ? ແມ່ນແຫຼະ. ອໍ ໂຕສະມາຫຼາຍແທ້ແມງກຸດຈີ່ນີ້. ເອົາໄປຂາຍເອີຍ ໂລ ເຂົາຊື້ເດ້ 150,000 ພຸ້ນເດ້ຊື້. ໂອ້ ໂລ 150,000 ແມງກຸດຈີ່ນີ້ກະ ນີ້ ເຂົາເຈົ້າຂຸດໄປຂາຍກໍ ຟັງເວົ້ານີ້ເປັນລາຄາໝົດ ແມ່ນຫຍັງ ເປັນລາຄາໄດ໋ ເປັນເງິນເປັນຄຳໝົດເນາະ. ກຸດຈີ່ນີ້ ແມງກຸດຈີ່ຂີ້ຄວາຍ. ໂລມັນໄດ້ຕາກແຫ້ງສ່ຳໃດ ເຂົາຈະຊື້ໂລ 150,000 ຊື້ດິບແຕ່ໂລ 150,000 ຊື້ ບັດແຫ້ງເລີຍ ກໍບໍ່ຮູ້ນະ ບໍ່ເຄີຍໄປຂາຍ. ແຫ້ງແພງກວ່າເກົ່າເນາະ. ມັນໜ້າຈະແພງກວ່າເກົ່າແຫຼະ. ແຫ້ງມັນກໍແພງແຫຼະ. ໂອ້ ທາງພີ້ກໍມີແຕ່ປີ້ງປູປີ້ງປາເນາະ. ໂອ້ ໃຜເວົ້າຢູ່ນີ້ອຶດຢາກ ບໍ່ອຶດຢາກແລ້ວ ບໍ່ອຶດບໍ່ຢາກ. ປາສຸກີ້ນີ້ແມ່ນຫວ່ານແຫເອົາ. ແມ່ນ. ໂອ້ ຫວ່ານແຫກໍໄດ້ປາບັກໃຫຍ່ເນາະ ຢ້ານວ່າຖືກມອງຖືກຫຍັງ. ພີ່ນ້ອງ ສະບາຍດີທັງໄປນ້ອງສາວເຮົາເນາະ. ເອົາ ໂອ້ ເຮືອນເຈົ້າແທ້ໆນີ້ເນາະ. ແມ່ນ. ໂອ້ ອ້າຍນ້ອງຈັກຄົນກໍວ່າ? ເຈັດຄົນ. ເຈັດຄົນອີ່ຫຼີ. ນ້ອງສຸລິນດາເດີທ່ານຜູ້ຊົມ. ມີເວລາກໍມາຢ້ຽມມາຊົມໄດ້ເດີ ຕ້ອນຮັບສະເໝີ. ນ້ອງສຸລິນດານອນໃສ? ກໍນອນຢູ່ເທິງເຮືອນ. ນອນເທິງເຮືອນພຸ້ນເນາະ. ຢູ່ນີ້ເດ້? ຢູ່ນີ້ບໍ່ ມີແຕ່ເຮືອນຄົວ. ພວກອ້າຍມານອນກໍໄດ້ເນາະ. ນອນເທິງເຮືອນ ໃຜນອນ ບໍ່? ໂອ້ ໂອ້ ເຮືອນລາວກວ້າງເດ້. ກວ້າງແຮງ. ກວ້າງ ເຮືອນກວ້າງ ມານອນໄດ້. ນອນກອງຕີລ່າງເນາະ. ນອນເຝົ້າໝູແລ້ວ ນອນເຝົ້າໝູແລ້ວເດ້ ນອນເຝົ້າໝູແລ້ວຊະ. ບໍ່ມີໝູ. ບໍ່ມີໝູ ບໍ່ໄດ້ເຝົ້າອີກບັດນີ້. ເອົ້າ ເຝົ້າໄກ່ກໍບໍ່ມີໄກ່ອີກບັດນີ້. ມີແຕ່ນອນນີ້ແຫຼະນີ້ ເຫັນບໍ່ ປັດກວາດ. ເອົາ ນີ້ໆໆ ນ້ອງອ້າຍເພິ່ນເອົາໃຫ້ເດ້ນີ້ ຂອງຝາກ. ເອົາມາກິນ ເອົາ ອ້າຍຊາຍເພິ່ນເອົາໃຫ້ເນາະ. ອ້າຍເພິ່ນຊື່ຫຍັງເກາະ? ອ້າຍຄື. ອ້າຍຄື. ອ້າຍຄື ຄືເນາະ. ເປັນອ້າຍບໍ່? ແມ່ນ ເປັນອ້າຍ. ໂອ້ ເປັນອ້າຍຂອງນ້ອງສຸລິນດາ. ຜູ້ຖືກ້ອງອະ ມາເປັນນ້ອງເຂີຍເພິ່ນໄດ້. ເຮົາກໍຊິໄດ້ເປັນລຸງຫັ້ນແຫຼະບັດນີ້ເນາະ. ເຮີ້ຍ ບໍ່ແມ່ນ ເປັນນ້ອງເຂີຍ. ໂອ້ ເວົ້າໄປ. ເອົາ ນີ້ກໍຂອບໃຈທາງນ້ອງ ຄອບຄົວນ້ອງລິນດາເນາະ ທີ່ ໂອ້ ມີນ້ຳໃຈອີ່ຫຼີພີ່ນ້ອງ. ໂດຍໆໆ ເຂົ້າກໍແຕ່ງໃຫ້ກິນແລ້ວ ໂດຍ ຍັງເອົາປາມາໃຫ້ກິນອີກ. ໂດຍໆ ນ້ຳຈິດນ້ຳໃຈພີ່ນ້ອງຢູ່ຊົນນະບົດບໍ່ແມ່ນທຳມະດາເດ້ພີ່ນ້ອງເອີຍ ໂດຍສະເພາະບ້ານໝາກເຟືອງເນາະ. ປ້າ ນ້ອງສຸລິນດາ ມື້ນີ້ນອນເດິກເລີຍເນາະ. ປົກກະຕິນອນຈັກໂມງນີ້? 8 ໂມງ. ໂອ້ ມື້ນີ້ເຮົາລົບກວນອີ່ຫຼີເນາະ. ຮັບແຂກ ຮັບແຂກ ຮັບແຂກ. ບໍ່ ຊ່ວງ ໄດ້ຍິນເອື້ອຍເພິ່ນວ່າ ແຕ່ກ່ອນບໍ່ມີອິນເຕີເນັດນະ ເຂົາຊິນອນປະມານ 7 8 ໂມງ. ແຕ່ວ່າພໍມີອິນເຕີເນັດແລ້ວ ໄປປຸກຍາມໃດກໍໄດ້ຜູ້ສາວບັດນີ້. ບ້ານນີ້ບໍ່ມີໄຟຟ້າ. ເຂົາເລີ່ມແຊັດ ເຂົາເລີ່ມແຊັດເລີ່ມຫຍັງແລ້ວມັນນອນເດິກນະ. ມີຢູທູບມາແລ້ວເດ້. ບ້ານນີ້ບໍ່ ເບິ່ງຄລິບເບິ່ງແຕ່ຄ່ຳຕາກາຍຕະຫຼອດເດ້. ບໍ່ມີໄຟຟ້າ ແຕ່ວ່າມີສັນຍານອິນເຕີເນັດເນາະ. ແມ່ນ. ຖືວ່າກະຈາຍມາເຖິງເສີຍ ກໍດີໃຈ. ເພິ່ນມາຕັ້ງເສົາຢູ່ນີ້. ໂອ້ ມາຕັ້ງຢູ່ພີ້ແລ້ວບໍ່? ຕັ້ງຕອນເຈົ້າມາຮັບເຈົ້ານີ້ໃດ໋. ໂອ້ ວ່າເຈົ້າຊິມາ ເຂົາເຈົ້າມາຕັ້ງສັນຍານຮັບເລີຍ. ແນ່ນອນແຫຼະ ບ່າວຈ່ອຍເດີນທາງມາຈາກສະຫວັນນະເຂດ ທຳມະດາແຫຼະເນາະ. ແມ່ນໆ ແຕ່ວ່າຢ່າລືມເຂົ້າໄປຕິດຕາມຊ່ອງບ່າວເຕັງຄຳນາກາຍແດ່ເດີ. ງານໃດ ເປັນການ ເປັນການຕະຫຼາດຂຶ້ນເນາະ. ການຕະຫຼາດ ການຕະຫຼາດ ນີ້ເຫັນບໍ່ນີ້ ໄປຕິດຕາມແດ່ ຕິດຕາມເດີ FC ທັງ 3 ລ້ານ ຢູ່ໃນຊ່ອງ 5 ລ້ານເວີຍ 5 ລ້ານຢູ່ໃນຊ່ອງອັນບ່າວຈ່ອຍ ກໍມາຕິດຕາມບ່າວຕຽງ. ປ້າດໂທ້ ໃຫ້ສົມປາດຖະໜາແດ່ເດີ ຂໍແສນແລກກ່ອນ ພໍໄດ້ໂລ້ນຳບ້ານນຳເມືອງກ່ອນ ຍັງບໍ່ໄດ້ໂລ້ໄດ໋ນີ້ໄດ໋. ເອົາບໍ່ ຊິເອົາໃຫ້ ບໍ່ແລ້ວ ເອົາຂອງເຮົາເອງເລີຍ. ຢ້ານວ່າຢາກຖ່າຍຮູບຖ່າຍຫຍັງ ດຽວເຮົາຍ່າງອອກໄປໜ້ອຍໜຶ່ງກ່ອນເດີ. ໂດຍໆ ກະຊິກັບເລີຍແຫຼະເນາະ. ກັບເລີຍບໍ່? ໂດຍ ກັບທີ່ພັກເລີຍ. ນອນຫຼັບຝັນດີເດີນ້ອງລິນດາເດີ. ມື້ອື່ນເຈີກັນມື້ອື່ນ. ຂອບໃຈເດີ ຂອບໃຈເດີອ້າຍເດີ ຂອບໃຈຫຼາຍເດີ ຢູ່ດີມີແຮງເດີ. ຂອບໃຈຄືກັນ. ມື້ອື່ນພົບກັນ ນອນພັກຜ່ອນເດີ ເດິກແລ້ວເຈົ້າ. ໂດຍ ນອນເດິກແລ້ວບໍ່ງາມເດ້ ຜູ້ສາວນອນເດິກແລ້ວບໍ່ງາມເດ້. ມື້ອື່ນຕື່ນແຕ່ເຊົ້າເດີ. ເອົາ ນີ້ກໍເປັນເຮືອນນ້ອງສຸລິນດາເພິ່ນ ທ່ານຜູ້ຊົມ. ເປັນຕາຢາກໄປອັນເບິ່ງເພິ່ນຫວ່ານແຫອີ່ຫຼີ. ໂອ້ ເຮືອນລາວກໍຫຼັງບັກໃຫຍ່ໜຶ່ງ ທ່ານຜູ້ຊົມ. ຄັນໄດເຮືອນເພິ່ນ ຄືນນີ້ເຮົາມາແຕ່ອັນນັ້ນ ທ່ານຜູ້ຊົມ ມາແຕ່ຄອບໃນບ້ານເພິ່ນ ວ່າເຮົາມານອນນີ້ ເຮືອນນ້ອງສຸລິນດາເພິ່ນ ຫຼັງບັກໃຫຍ່ ໄປຄອບໃນບ້ານເພິ່ນວ່າ ທີມງານເຮົາມາຂໍນອນໃນໝູ່ບ້ານເດີ ທ່ານຜູ້ຊົມ. ແລ້ວເຮົາກໍຊິນອນຫໍພັກໃນຄູ. ຂອບໃຈນ້ອງເພິ່ນອີ່ຫຼີໄດ໋ ເອົາປາໃຫ້ ໂອ້ ໄດ້ສາມອີ່ມພຸ້ນ. ໂອ້ ອ້ ເພິ່ນເວົ້າວ່າ ປາໂຕນີ້ນະ ເອົາໄປໄວ້ເດີອ້າຍເດີ ມື້ອື່ນລະມາກິນເຂົ້າຢູ່ເຮືອນນ້ອງ. ແນ່ ມື້ອື່ນມາກິນເຂົ້າຢູ່ພີ້ອີກ. ເອີ ປະມານນັ້ນ ແລ້ວເຮົາກໍ ຊິບໍ່ເປັນການລົບກວນເພິ່ນບໍ່ເຮີ້ຍ? ເຮົາກໍບໍ່ປະຕິເສດແລ້ວນ້ຳໃຈ. ໄປ ໄປ ກັບອີກຄົນໜຶ່ງເດ້. ຈັກໄປທາງໃດເດີ ເຫ່ຍແລ້ວ ເຫ່ຍແລ້ວ. ຖິ້ມເຮົາອີກແລ້ວ. ໂອ້ຍ ຕາຍ ຕາຍ ຕາຍ. ໄປທາງໃດກໍມີແຕ່ຖິ້ມໝູ່ເດ້ຜູ້ນີ້ນະ. ບ່າວຈ້ອຍນີ້ລາວຖືກລາວຖິ້ມສອງເທື່ອແລ້ວ ເສຍຄູ່ເສຍຄົນໝົດ ຫຼົງທາງ. ສະຫຼຸບແລ້ວງວດນີ້ຖິ້ມອີກແມ່ນບໍ່ນີ້? ໂອ້ ເລີ່ມຖິ້ມອີກແລ້ວ. ມື້ນີ້ບໍ່ໄດ້ຂີ່ລົດຈັກ ຂີ່ເຮືອ ຄັນແມ່ນຂີ່ລົດຈັກກໍຖືກຖິ້ມອີກແລ້ວ. ໄປ ເຮົາໄປ. ໄປທາງນີ້ບໍ່ ຫຼືທາງໃດ? ເອີ ໄປທາງພີ້. ໄປ ນີ້ບັນຍາກາດ ບັນຍາກາດຍ່າງເລາະອອກມາແຕ່ເຮືອນນ້ອງສຸລິນດາ ກະຍ່າງໄປທີ່ພັກເລີຍທ່ານຜູ້ຊົມ. ກະມີແສງສະຫວ່າງແບບນີ້ ແມ່ນເຮືອນມີໂຊລາເຊວນະທ່ານຜູ້ຊົມ. ແຕ່ເຮືອນໃດບໍ່ມີກະຢູ່ມືດແດ່ແຫຼະ. ປິດໄຟນອນ. ໂອ້ ເປັນຕາຢ້ານແທ້ເນາະ ບັນຍາກາດເນາະ. ບໍ່ຢ້ານບໍ່? ເຄີຍນອນແລ້ວເນາະ ເຄີຍຢູ່ເຄີຍເຊົາແລ້ວ. ຍ່າງເລາະທີ່ພັກທ່ານຜູ້ຊົມ. ມື້ອື່ນກະຈັ່ງຕິດຕາມແຜນງານຂອງເຮົາອີກຕໍ່ ວ່າຊິພາທ່ານຜູ້ຊົມໄປຊົມວິຖີຊີວິດຂອງຊາວບ້ານໝາກເຟືອງ ທ່ານຜູ້ຊົມ. ນີ້ບັນຍາກາດຍາມຄ່ຳຄືນເດີ. ນີ້ທີ່ພັກເຮົາ. ໂອເຄ ທ່ານຜູ້ຊົມເນາະ ຄ່ຳຄືນນີ້ຂໍຈົບຄລິບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ.